ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກຄົນເດີ. ຫ່າງຫາຍຈາກການເຮັດຄລິບໄປດົນເຕີບແລ້ວພີ່ນ້ອງ ກໍຄືນ້ອງແຝດສອງຄົນນະ ຄິດຮອດທຸກຄົນຫຼາຍໆເດີເນາະ. ແຕ່ວ່າຊ່ວງນີ້ນ້ອງແຝດຫັ້ນນະ ລົງຝຶກງານເນາະທຸກຄົນເນາະ ກໍເລີຍວ່າບໍ່ຄ່ອຍໄດ້ມາເຮັດຄລິບໃຫ້ທຸກຄົນໄດ້ເບິ່ງ ກໍຄືແບບ ໝົດມື້ເລີຍທຸກຄົນ ລົງຝຶກງານນະ. ແລ້ວນ້ອງແຝດກໍຄືເປັນໄຂ້ແດ່ຊີ້ທຸກຄົນ ເມື່ອຍໆ ຝຶກງານກໍຄືແບບເມື່ອຍ ແລ້ວແບບມາບວກເປັນໄຂ້ອີກຊີ້ທຸກຄົນ ເລີຍບໍ່ຄ່ອຍໄດ້ມີເວລາມາເຮັດຄລິບໃຫ້ທຸກຄົນໄດ້ເບິ່ງເນາະ. ແລະມື້ນີ້ມີໂອກາດດີພີ່ນ້ອງ ນ້ອງແຝດກໍຈະມາແຈ້ງຂ່າວດີໃຫ້ພີ່ນ້ອງໄດ້ຟັງນຳກັນເນາະ ກໍຄືມີສອງເລື່ອງພຸ້ນໃດ໋. ມື້ນີ້ມີຂ່າວດີມາບອກ FC ເນາະທຸກຄົນເນາະ. ກ່ອນອື່ນໝົດກໍຄືເຮົາຊິມາເຮັດເສສວນກິນກັນກ່ອນນະທຸກຄົນ ນັ້ນກໍຄືຈຸ້ງນັ້ນເອງເນາະ ຊິມາເຮັດເສຈຸ້ງກິນ ກິນຊຸມເອື້ອຍຊຸມອ້າຍແຫຼະທຸກຄົນ. ກໍເລີຍວ່າມີຂ່າວດີ ກໍເລີຍວ່າຢາກມາແຈ້ງ FC ກໍເລີຍວ່າຖືເອົາມື້ນີ້ເປັນໂອກາດດີມາເຮັດຄລິບໃຫ້ທຸກຄົນໄດ້ເບິ່ງນຳກັນເນາະ. ຄລິບນີ້ກໍເປັນຄລິບແລກຂອງເດືອນມິຖຸນາກໍວ່າໄດ້ເນາະທຸກຄົນເນາະ. ດຽວເຮົາຊິມາເຮັດຈຸ້ງກັນກ່ອນທຸກຄົນ ກໍຄືນ້ອງແຝດນະ ຍັງກິນອັນ ເຂົາເອີ້ນອັນໃດເກາະ ຈຸ້ມ ມັນຈະຕ້ອງມີອັນຕີນໄກ່ນະທຸກຄົນເນາະ ແຕ່ວ່ານ້ອງແຝດຍັງກິນຕີນໄກ່ບໍ່ໄດ້ມື້ນີ້ນະ ກໍເລີຍວ່າຊິມາເອົາຊີ້ນໝູໃສ່ເອົາ ບໍ່ໄດ້ກິນດົນໆລະຈຸ້ມກໍໄດ້. ເຮົາຊິມາເອົາແຈ່ວໃສ່ກ່ອນເນາະທຸກຄົນເນາະ ຂົ້ວແຈ່ວໃຫ້ຫອມໆກ່ອນ. ອັນນີ້ນ້ອງແຝດຕຳເຄື່ອງແລ້ວເດີ ແຈ່ວນີ້ເດີ ມັນຊິມີຫົວຂີງໄຄ ຂີງ ແລ້ວກະຫົວສີໄຄ ວ່າຊັ້ນ ຫົວສີໄຄ ຫົວສີໄຄ ຂີງ ຫົວຜັກບົວ ຂີງ ກະທຽມເນາະ ຂີງ ວ່າຊັ້ນ ຂີງ. ຊິເອົາມາຂົ້ວໃຫ້ຫອມໆກ່ອນທຸກຄົນ. ດົນໆແລ້ວເນາະ ບໍ່ໄດ້ກິນເນາະ. ແມ່ນ ໝໍ້ນີ້ກະສູ້ຊີວິດຂະໜາດໃດ ຢາງໂກງນີ້ ຄຸໝົດລະ. ອັນນີ້ມັນເອົາໄປຂູດເລກກະບໍ່ເຫັນ. ໂອ້ ຮ້ອນແດ່ທຸກຄົນ. ຊ່ວງນີ້ອາກາດແຕ່ລະບ່ອນເປັນຈັ່ງໃດກັນທຸກຄົນ? ກໍຄືຢູ່ອັນນະຄອນຫຼວງນີ້ນະ ມື້ແດດກະແດດ ແດດ ແດດບຶດດຽວໜຶ່ງຝົນຕົກຈັ່ງຊີ້ນະ ອາກາດປ່ຽນ ປ່ຽນ ນຳ ບຶດແດດບຶດຝົນເນາະ ນຳອາກາດບໍ່ທັນເນາະ. ແຝດກໍເປັນໄຂ້ເຈັບຄໍຫວັດລົງຄໍທຸກຄົນ ຮ່າງກາຍເຮົາປັບອຸນຫະພູມບໍ່ທັນ. ຝົນແທ້ຝົນວ່າ ບາງບ່ອນຈະວ່ານ້ຳຖ້ວມອັນທາງໄປບໍ່ໄດ້ ເນາະ. ຢູ່ອັນປະເທດໄທເປັນຈັ່ງໃດເດ້ທຸກຄົນ ຝົນຕົກກັນບໍ່? ຄອມເມັນບອກຢູ່ເດີ. ແມ່ນ ກໍຄືແບບຢູ່ລ້ອງຊານເຮົານີ້ຊິໄດ້ດຳນາແລ້ວໄດ໋ ແຕ່ວ່າເຂົ້າກ້າຫັ້ນມັນບໍ່ທັນຄືເປັນຕາຊື່ໆເນາະ ຄັນວ່າເປັນນີ້ດຳ ຄັນສະໝັກໄປວ່າແຊບ ຄັນບໍ່ສະໝັກເດ? ຄັນບໍ່ສະໝັກເລີຍ ໂອ້ຍ ປົກກະຕິຈະເອົາຕີນໄກ່ໃສ່ເນາະ ເຂົາເອີ້ນຊຸບເປີ ອັນນີ້ກໍຕີນໄກ່ ເຂົາບໍ່ເອີ້ນຕີນໄກ່ນະ. ແບບຂົ້ວຫອມນະ ນາງໆ ນາງໆ ເອີ້ນນາງໆນີ້ແຫຼະ ຈັກແມ່ນອັນໃດລະ ໂອ້ຍ. ແຊບຂະໜາດເລີຍ. ດຽວເຮົາຊິ ໂອ້ຍ ດຽວເຮົາຊິປຸກມ້ຽນ ແລ້ວກະຖ້າຟົດອີກໜ້ອຍໜຶ່ງ ແລ້ວຊິເອົາຜັກເອົາອັນໃດໃສ່ເນາະທຸກຄົນເນາະ ແບບອັນຊິວ່າເສສວນແບບບໍ່ໄດ້ຫຼູຫຼາເດ້ ເສສວນສຳລັບງົບນ້ອຍ. ວ້າວ ພີ່ນ້ອງ ຕອນນີ້ກໍຄືສຸກເປັນທີ່ຮຽບຮ້ອຍແລ້ວ. ມື້ກີ້ນີ້ເອົາເຄື່ອງໃສ່ ອັນບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ອັນນີ້ເຂົາບໍ່ຮ້ອງວ່າສຸກນະ ຮ້ອງວ່າຊິເລະປາກ ເລະລະອັນນີ້ນະ. ເອີ ມາ ມາ ມາກິນ ມາກິນ ມີຄົນໄປກໍຄືກັນ ເອົາ ກິນ ກິນ. ມຶງນະ ບໍ່ມາສຸກແຮງ ຈົນແຕກໝົດເລີຍ ຈົນແຕກໝົດນະ. ເອົາ ຄີບ ຄີບ ປ້າປ້າ ມາເດີພີ່ນ້ອງເດີ ກິນເສສວນນຳກັນເນາະ. ມື້ນີ້ບໍ່ໄດ້ໃສ່ຕີນໄກ່ ໄປໃສ່ເນື້ອໝູແທນເນາະ. ມາ ມາພີ່ນ້ອງ ຢ່າເປີດພັດລົມເດີ ອາຍທັງມາໃສ່ເຮົາພີ້ໝົດເດີ. ພຸ້ນນະ ມື້ນີ້ກິນມີຄວາມສຸກໜ້ອຍໜຶ່ງເນາະ ເພາະວ່າຫຼານນອນ ບໍ່ມີຜູ້ຄົນ. ແຕ່ລະເທື່ອກິນແລ້ວແມ່ນ ໂອ້ຍ ຢ້ານຈະຖືກອັນນ້ຳຮ້ອນ. ແນ່ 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 ກິນແນ່ ກິນແນ່ ຢູ່ຫັ້ນແຫຼະ. ປ້າ ທາງພີ້ກິນຈົນເປັນແຊບແທ້ວ່າ ຊິປິ່ນໄປຢູ່ ແຕ່ວ່າຢ້ານເພິ່ນອາຍກ້ອງເນາະ. ນ້ຳພໍດີວ່າ ເປົ່າເດີ ດາດປາກກັນເດີນະ ກິນບໍ່ໄດ້ລະໄດ໋. ພໍດີລະວ່ານ້ຳ ບໍ່ຕື່ມມາໄດ້ວ່າ. ອໍ ພໍດີຕາມສູດລະ ຄັນເອັດເຢັນໜ້ອຍໜຶ່ງນີ້ເຄັມ. ມາ ມາພີ່ນ້ອງ ມາກິນເສສວນນຳກັນເດີ. ດຽວເຮົາກໍຊິຕັ້ງກ້ອງໄວ້ກ່ອນເນາະ ນ້ອງບອມກໍຫິວຄືກັນ. ສະບາຍດີເດີພີ່ນ້ອງ ມາເດີກິນເສສວນນຳກັນເດີ. ອັນໄປລຽວເບິ່ງນີ້ໄດ້ ລຽວເບິ່ງນີ້ ລຽວກ້ອງ. ເຮົາກິນເຜັດບໍ່ເພີ່ມເດ້ ຊີມເບິ່ງດູ. ເອົາ ເຜັດບໍ່ ວ່າ ເຜັດບໍ່ ມັນບໍ່ເຜັດ. ມັນກໍຊິຮູ້ດອກ ລ້າງເມືອບໍ່ ແນ່ ມັນບໍ່ເມືອ ມັນກໍບໍ່ເຄີຍກິນ ປົກກະຕິແລ້ວຄັນເມືອ ຢາກຈະເຈັບທ້ອງມັນເມືອ ໂອ້ຍ ນີ້ມັນເຈັບ ພໍແລ້ວ ເອົາເຕັກຫ້ອງນ້ຳກໍມີ. ບໍ່ວ່ານ້ຳໄປໃສເລີຍ ຊິແລ່ນໄປຕອນຫ້ອງນ້ຳ. ສົ້ມຄືວ່າໃຫ້ເລີຍ ເປັນເຂົາຊີ້ແຈ່ວມາເລີຍ. ເອີ ຢ້ານສະເພາະໂຫດນະ ບໍ່ເປັນຕາຊື້ຢູ່ຕະຫຼາດເນາະ. ຕ້ອງຊື້ ມັກຈັບເບິ່ງກ່ອນ ຖ້າມັນອອກ ອັນ ບີບເບິ່ງມັນອ່ອນໆ ແລ້ວບໍ່ຢາກເອົາແບບ ມັນຕ້ອງລຽນແບບແໜ້ນໆ ບີບຈັບເບິ່ງວ່າແໜ້ນໆ ແລ້ວບີບເບິ່ງ ຄ້າຍໆ ເຂົາແບບພໍອອກມາແລ້ວ ເຂົາບໍ່ໄດ້ໃສ່ຊັ້ນແຂງ ໃສ່ອັນເຢັນໄວ້ນະ. ນອກໃຈຮ້ານຄ້າປະຈຳ ເພິ່ນນອກໃຈຮ້ານນີ້ ຮ້ານຢູ່ຈຸອັນຮ້ານເຂົາເປີດຢູ່ ຮ້ານດຽວເປີດ ບໍ່ໄປຊື້ຢູ່ອັນນັ້ນເອົາໄປ ຂາຍຢູ່ໃນກາງເຂດ ຂ້າງໂຮງໃນ ຂ້າງໂຮງໃນ ບ່ອນວາງຊື້ສະຫຼອກສະໄລ ອາຫານສົດ ໝົດແລ້ວ ຊີພີ ເພິ່ນຈະຖ່າຍຄົງເຂົາຢູ່ ຄົງເຂົາຢູ່ ເທົ່າໃດ ເຮັດກົງເພິ່ນ 40 ຂະໜາດຢູ່ກ້ອນ 45 ຫຼືວ່າ 40 ອັນນີ້ຕະຫຼາດເສດຖີເດ້ ຄືໃດ ເອີ 53 ເພິ່ນບໍ່ສົ່ງ ບໍ່ສົ່ງຄືນລະ ເອົາຕຸບໄປໃຫ້ເພິ່ນພ້ອມ ເອົາໄປຕິດ ເອົາຜັກໄປພ້ອມ. ຕອນນີ້ເຮົາກໍກິນຈຸ້ມແລ້ວແລ້ວເດີພີ່ນ້ອງ ແລ້ວເຮົາກໍຊິມາແຈ້ງຂ່າວດີໃຫ້ FC ໄດ້ຟັງນຳກັນເນາະ ວ່າແມ່ນຫຍັງເນາະທຸກຄົນເນາະ. ນ້ອງບອມນ້ອງຈູກໍຄືດີໃຈສຸດເລີຍ ກໍຄືນີ້ ນ້ອງບອມນ້ອງຢູໄດ້ປຶ້ມຜ່ານແດນມາເນາະທຸກຄົນເນາະ. ແມ່ນ ມາໃໝ່ໆໝາດໆເລີຍທຸກຄົນ ກໍຄືເຮົາສອງຄົນຈະກຽມໄປທ່ຽວປະເທດໄທນັ້ນເອງ. ມີແຜນວ່າຈະໄປທ່ຽວປະເທດໄທເນາະ ນ້ອງຢູເນາະ. ແມ່ນ ແຕ່ບໍ່ຮູ້ວ່າແມ່ນມື້ໃດເນາະ ນ້ອງບອມເນາະ ຍັງບໍ່ແນ່ໃຈວ່າຊິເປັນມື້ໃດເນາະ. ແມ່ນ ແຕ່ກະໄວໆນີ້ແຫຼະທຸກຄົນ. ແມ່ນ ແລ້ວຈະໄປທ່ຽວໃສນັ້ນກໍຕ້ອງລໍຕິດຕາມນ້ອງແຝດໄວ້ເດີທຸກຄົນເດີ. ແມ່ນ ເນາະ ຄືແບບຕື່ນເຕັ້ນແຮງທຸກຄົນ. ຄືເຮົາເຮັດໃບອັນຜ່ານແດນ ປຶ້ມຜ່ານແດນນີ້ເນາະ ກໍຄືເຮົາຈະເຮັດຊຳຊາພາສະປອດແລ້ວເນາະ ນ້ອງຢູເນາະ. ແມ່ນ ທີ່ຈິງເຮົາກໍຊິເຮັດພາສະປອດຫັ້ນແຫຼະທຸກຄົນ ແຕ່ວ່າໃຈເຮົາຢາກໄປທ່ຽວກ່ອນຫັ້ນນະ ພາສະປອດກໍໄວ້ຕາມຫຼັງແລ້ວກັນເນາະທຸກຄົນ. ແລ້ວເລື່ອງອັນນີ້ກໍຄືເລື່ອງແລກນະທຸກຄົນເນາະ ແຈ້ງທຸກຄົນຮູ້ແລ້ວ. ເລື່ອງທີສອງນັ້ນກໍຄືນ້ອງແຝດກຽມມີຫຼານຄົນທີສອງອີກແລ້ວ. ແມ່ນ ກໍຄືຫຼານຄົນທີສອງນີ້ບໍ່ແມ່ນອັນລູກອາຈານເດີທຸກຄົນເດີ ເປັນລູກຂອງອ້າຍເນາະທຸກຄົນເນາະ ເປັນລູກຂອງອ້າຍຈີນັ້ນເອງເນາະ. ແມ່ນ ອັນນີ້ກໍມາລໍລຸ້ນອີກເນາະ ວ່າຈະເປັນຜູ້ຍິງຫຼືຜູ້ຊາຍ. ເປັນຜູ້ຊາຍອີກກໍ ໂອ້ ປວດຫົວກັນໄປອີກ. ຄົນດຽວນີ້ກໍຄືແບບວຸ້ນໝົດເລີຍນະທຸກຄົນ. ກໍຄືມີສອງເລື່ອງແຫຼະທີ່ມາແຈ້ງ FC ເນາະ ນ້ອງບອມເນາະ ມື້ນີ້ເນາະ. ກໍຖືໂອກາດດີມາເຮັດຄລິບໃຫ້ພີ່ FC ໄດ້ຟັງນຳກັນເລີຍວ່ານ້ອງແຝດຈະກຽມໄປທ່ຽວປະເທດໄທ. ແມ່ນ ເຊິ່ງ ມີພີ່ FC ແນະນຳນ້ອງແຝດແດ່ວ່າ ບ່ອນໃດສະຖານທີ່ທ່ອງທ່ຽວແບບຄົນໄປຫຼາຍໆ ແລ້ວກະແບບຊິວ່າຈັ່ງໃດ ສະຖານທີ່ທ່ອງທ່ຽວແບບທີ່ສວຍທີ່ສຸດຈັ່ງຊີ້ນະທຸກຄົນ ແນະນຳນ້ອງແຝດແດ່ເດີທຸກຄົນເດີ. ນ້ອງແຝດ ແມ່ນ ບໍ່ຮູ້ເລີຍວ່າຊິໄປບ່ອນໃດຈຸດໃດກ່ອນເລີຍທຸກຄົນເນາະ. ມັນຫຼາຍບ່ອນໄປໂພດ. ແມ່ນ ຈັ່ງໃດກໍຕ້ອງລໍຕິດຕາມໄວ້ເດີພີ່ນ້ອງເດີ. ແລະມື້ນີ້ກໍຄືມາອັດຄລິບນີ້ແຈ້ງພີ່ FC ແລ້ວກະ ແຈ້ງຂ່າວດີທັງສອງເລື່ອງເລີຍເນາະທຸກຄົນເນາະ. ແມ່ນ ທັງໄດ້ຫຼານ ແລ້ວກໍຊິໄດ້ໄປທ່ຽວພ້ອມເນາະທຸກຄົນເນາະ. ແມ່ນ ມີພີ່ FC ຫຼາຍໆທ່ານເນາະ ບອກໃຫ້ນ້ອງແຝດວ່າມາທ່ຽວໄທດ້ວຍ ນ້ອງແຝດທຳໄມໄມ່ມາທ່ຽວ ນ້ອງແຝດຂ້າມມາທ່ຽວໄທຊິ ຫຼາຍໆເນາະ. ແບບເຮົາເອົາຄລິບລົງ ເພິ່ນກໍວ່າຢາກໃຫ້ນ້ອງແຝດໄປທ່ຽວໄທຊີ້ເນາະ. ບັດນີ້ຊິໄດ້ໄປແທ້ໆແລ້ວທຸກຄົນ ຊິໄດ້ໄປອີ່ຫຼີແລ້ວທຸກຄົນ. ຕ້ອງເປັນໄກນຳທ່ຽວໃຫ້ນ້ອງແຝດໄດ້ ຊິມີຄົນຕ້ອນຮັບນ້ອງແຝດຢູ່ບໍ່ ຖ້ານ້ອງແຝດໄປທ່ຽວປະເທດໄທເນາະທຸກຄົນເນາະ. ແມ່ນ ຄອມເມັນບອກນ້ອງບອມນ້ອງຢູເດີວ່າ ພີ່ໆ FC ຈະຕ້ອນຮັບນ້ອງແຝດບໍ່ ຖ້ານ້ອງແຝດໄປທ່ຽວໄທເນາະທຸກຄົນເນາະ. ຖ້າວ່າໄປນີ້ ຊິໄປຈັງຫວັດໃດກ່ອນ ນ້ອງແຝດຍັງທັນບອກເນາະທຸກຄົນເດີ. ດຽວຕິດຕາມ EP ຕໍ່ໄປເນາະທຸກຄົນເນາະ. ແມ່ນ ກໍຄືຕອນນີ້ກໍຄືພາທຸກຄົນມາແຈ້ງຂ່າວສ່ຳນີ້ແຫຼະນ້ອງບອມເນາະ. ແມ່ນ ກະຊິປະມານນີ້ເນາະພີ່ນ້ອງ. ຊ່ວງນີ້ຖ້າເຮົາບໍ່ໄດ້ເຮັດຄລິບ ຫຼືວ່າບໍ່ເຫັນເຮົາລົງຄລິບ ກະຢ່າຟ້າວຫຼົງຟ້າວລືມກັນເດີພີ່ນ້ອງເດີ. ຖ້າຊ່ວງນີ້ນະ ນ້ອງແຝດນະວຸ້ນແຮງທຸກຄົນ ວຸ້ນທັງຂຽນບົດແດ່ ແລ້ວກະເຮັດ ເຂົາເອີ້ນວ່າອີ່ຫຍັງເກາະ PowerPoint ເຮັດ PowerPoint ເພາະວ່າຈະໄດ້ໄປປ້ອງກັນບົດຫັ້ນນະທຸກຄົນ. ຂຶ້ນພຣີເຊັນບົດຢູ່ໜ້າກະດານເລີຍ. ແລ້ວກະຊິໄດ້ອັນຝຶກງານອີກຈັ່ງຊີ້ນະທຸກຄົນ ຝຶກງານກະໝົດມື້ແລ້ວຈັ່ງຊີ້ນະທຸກຄົນ. ໂອ້ຍ ກັບມາຊ່ວງນີ້ອ່ອນລ້າອ່ອນແຮງໝົດເລີຍທຸກຄົນ ເປັນໄຂ້ແດ່ຫັ້ນນະ ເມື່ອຍໆ ແລ້ວຊ່ວງນີ້ນະພີ່ນ້ອງ. ອາກາດກະຄືແບບປ່ຽນຢູ່ຕະຫຼອດເລີຍ ຈັ່ງໃດກະຮັກສາສຸຂະພາບກັນເດີພີ່ນ້ອງເດີ. ໂອ້ຍ ສຽງຈັກຈັ່ນ ຂະໜາດວ່າບໍ່ແມ່ນຍາມເດືອນ 5 ເນາະ ຈັກຈັ່ນຍັງບັກຫຼາຍ ໆ. ຈັກຈັ່ນຮ້ອງນີ້ ປົກກະຕິນີ້ ປະມານຕົ້ນໆເດືອນ 5 ນີ້ນະ ຈັກຈັ່ນມິດແລ້ວໃດ໋ ແຕ່ວ່າປີນີ້ນະ ແຕ່ວ່າເດືອນ 6 ແລ້ວ ຈັກຈັ່ນກະຍັງມີຢູ່. ແມ່ນ ແຕ່ວ່າມື້ນີ້ຮູ້ສຶກວ່າອາກາດແຈ່ມໃສດີເນາະ. ແມ່ນ ເອົາ ມື້ນີ້ນະ ພຸ້ນແຫຼະ ແລງໆ ພຸ້ນແຫຼະ ຝົນຕົກ ແລ້ວກະມື້ອື່ນຝົນຕົກອີກ. ຊ່ວງນີ້ມີຂ່າວວ່າ ຊ່ວງນີ້ອັນເພິ່ນແຈ້ງມາວ່າຊິອັນພາຍຸເຂົ້າດຸ ເພິ່ນວ່າເນາະ ແຕ່ບໍ່ຮູ້ວ່າພາຍຸຫຍັງເດ້ທຸກຄົນ. ຈັ່ງໃດກະຮັກສາສຸຂະພາບກັນເດີເນາະ. ໂອເຄທຸກຄົນ ຄລິບນີ້ກະຊິປະມານນີ້ລະເດີ. ມື້ນີ້ກະພາທຸກຄົນມາແຈ້ງຂ່າວດີນຳນ້ອງບອມນ້ອງຈູເນາະ ວ່ານ້ອງບອມນ້ອງຈູກະຄືໄດ້ປຶ້ມພາສະປອດ ເອີຍ ພາສະປອດ ຜ່ານແດນມາແລ້ວເປັນທີ່ຮຽບຮ້ອຍ ກຽມທີ່ຈະໄປທ່ຽວປະເທດໄທເນາະທຸກຄົນເນາະ. ຈັ່ງໃດກະລໍຕິດຕາມ EP ຕໍ່ໄປ ແລ້ວກະຜົນງານຂອງພວກເຮົານຳເດີ ວ່າຊິພານ້ອງບອມ ແລະ ນ້ອງຢູ ຊິພາກັນໄປທ່ຽວບ່ອນໃດແດ່ ແລ້ວກະຈະໄປເຈີອຸປະສັກ ຫຼື ຊິລາບລື່ນສ່ຳໃດ ທຸກຄົນຕ້ອງລໍຕິດຕາມໄວ້ເດີເນາະ. ໄປທຸກຄົນ ດຽວຄລິບນີ້ເຮົາກະຊິລາທຸກຄົນໄປກ່ອນເດີ. ຈັ່ງໃດກະຂໍຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງບອມນ້ອງຢູເດີ. ກະຕ້ອງຂໍຂອບຄຸນທຸກຄົນເດີ ທີ່ເອັນດູເມດຕາພວກເຮົາຈົນມາເຖິງປັດຈຸບັນນີ້ເນາະ. ແມ່ນ ຈັ່ງໃດກະຢ່າຟ້າວລືມນ້ອງແຝດເດີ ຄອຍເປັນກຳລັງໃຈ ແລະ ຮັກນ້ອງແຝດໄປແບບນີ້ດົນໆເດີພີ່ນ້ອງເດີ. ໂອເຄ ສຳລັບຄລິບນີ້ກະຂໍລາໄປກ່ອນເດີ. ໄປ ສະບາຍດີ ບາຍບາຍ.